ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ພີ່ນ້ອງ ອ້ນກໍມາເຮັດເຄື່ອງຂາຍຄືເກົ່າ ມາເຮັດນຳອັນນີ້ແຫຼະ ເຄື່ອງຂາຍ ເຮັດໄວ້ແຕ່ມື້ຄືນນີ້ກະບໍ່ໄດ້ເຮັດ ເມື່ອຍແຮງເນາະພີ່ນ້ອງເນາະ ເມື່ອຍແຮງພີ່ນ້ອງ ກໍເລີຍບໍ່ໄດ້ເຮັດ ມື້ຄືນນີ້ ກໍເລີຍບໍ່ໄດ້ກຽມມາເຮັດມື້ນີ້. ຂາຍເຄື່ອງຄືເກົ່າເດີພີ່ນ້ອງເດີ ມື້ນີ້ກໍບໍ່ໄດ້ພັກດອກ. ເບິ່ງໄຟມັນອັນນັ້ນແຫຼະ ອັນນັ້ນເດີລູກເດີ ເບິ່ງໄຟຫັ້ນນະ ປີ້ງປາທູຫັ້ນນະ ເຈົ້າຢ່າວົນຫຼາຍນຳວ່າວຫັ້ນ. ນັ້ນແຫຼະແມ່ເວົ້າຫັ້ນ. ໂດຍ ໂອ້ຍ ໄຟມັນເຊົາກ່ອນ. ຄລິບນີ້ກະ ອ້ນກະມາຂອບມົກຂອບໃຈເຈ້ຂາວເນາະພີ່ນ້ອງເນາະ ມົກຂອບໃຈທັງອ້ນແດ່ ອ້າຍການາ ສາວນ້ອຍ ອາມົນ ອ້າຍເພັດ ພີ່ນ້ອງ ມື້ຄືນນີ້ ແລ້ວກະພີ່ພອຍກັບບ່າວຂີ້ເຫຼົ້າເນາະພີ່ນ້ອງເນາະ. ອ້ນກະຊິມາເລົ່າເຫດການໃຫ້ຟັງເດີພີ່ນ້ອງເດີ. ມື້ຄືນນີ້ເນາະ ບ່າວເຕ້ນະ ເພິ່ນຫາບໍ່ໄດ້ກິນເຫຼົ້າກິນເບຍດອກພີ່ນ້ອງ ລາວອອກຈາກສະຫວັນນະມາແລ້ວ ລາວໄປອັນສົ່ງໝູ່ລາວຕັ້ງແຕ່ 8 ໂມງເນາະພີ່ນ້ອງ 8 ໂມງເຊົ້າ ລາວມາຮອດອັນເຊໂນນີ້ພໍດີ 4 ໂມງ 4 ໂມງປາຍ ຈົນຊິເຂົ້າ 5 ໂມງແລ້ວລະ ລາວມາ. ຖາມວ່າລາວເມົາມາບໍ່ ລາວດື່ມເຫຼົ້າດື່ມເບຍບໍ່ ລາວບໍ່ໄດ້ດື່ມເດີພີ່ນ້ອງເດີ ລາວບໍ່ໄດ້ເມົາ ລາວບໍ່ໄດ້ກິນເຫຼົ້າກິນເບຍມາ. ເຂົາໂຕກະຫຼັບພີ່ນ້ອງເອີຍ ໃຄແຕ່ບໍ່ໄດ້ເປັນອັນ ຕອນອັນມາກັບລູກ ຄັນເປັນຕອນມາຈັກຊິວ່າໃດ ລູກກະຫຼັບແດ່ຫັ້ນນະ ເພາະວ່າລົດນະມັນມີບັນຫາຢູ່ແລ້ວ ອ້ນນະຊິເອົາໄປສ້ອມຢູ່ ຊິເອົາໄປແປງຢູ່ ແຕ່ວ່າຊິເອົາໄປແປງແຕ່ວານນີ້ ກັບອັນລູກມື້ວານນີ້ຫະ ພັດອັນ ມັນຊິບໍ່ທັນ ຢ້ານໄປແປງແລ້ວຢ້ານມັນໃຊ້ເວລາດົນ ໂຕພັດຢາກອອກມາຂາຍເຄື່ອງວ່າ ເວົ້າກັບອັນນ້ອງບອນຫະ ຢ່າ ມື້ໜ້າ ມື້ໜ້າວ່າ. ກໍເລີຍບໍ່ໄດ້ແປງມັນ ເພາະວ່າມັນເປັນຈັ່ງໃດບຸພີ່ນ້ອງເອີຍ ມັນເປັນແບບ ເວລາເຮົາຂີ່ແລ້ວມັນເປັນແບບຍຸດ ແບບຄ້າຍໆມັນດຶງ ດຶງແລ້ວກໍຍູດໄປ ແລ້ວກໍດຶງ ຈັກມັນຊິເປັນກ່ຽວກັບຫຍັງເລື່ອງລົດນີ້. ບ່າວເຕ້ມາຫາ ມາແລ້ວຮຽບຮ້ອຍ ແລ້ວກະເພິ່ນກະນັ່ງຫຼິ້ນເນາະ ກິນເບຍປະມານຈອກໜຶ່ງເນາະ ຈັກກິນບໍ່ກິນແຫຼະເບຍ ອ້ນກະຈຳບໍ່ໄດ້ ປະມານຈອກໜຶ່ງບໍ່ບອນ ເພາະວ່າອ້ນນະເຮັດສຽບຂາຍແດ່ ເພາະວ່າອ້ນນະຂາຍໂຕອັນ ກ່ອນມື້ນັ້ນນະຂາຍເນາະ ຍ່າງຂາຍແລ້ວມັນໝົດ ມັນໝົດແລ້ວກໍເລີຍອັນ ເພາະວ່າອ້ນເຮັດສະຕັອກໄວ້ເດ້ ກໍເລີຍສຽບລູກຊີ້ນນະ ກັບອັນຈາມຫົວໃຈແມ່ນເລີຍ ກໍເລີຍບໍ່ໄດ້ເບິ່ງ ແລ້ວອ້ນກະກິນປີໃໝ່ນະ ສາວນ້ອຍຂາຍເຄື່ອງໄປນຳ ກິນປີໃໝ່ໄປນຳ ສອງຄົນເຮົາ ບໍ່ຊວນອ້ນ ອ້ນລາວກະເຈັບຫົວ ເອົາໂລດ ລາວບໍ່ເອົາເນາະ ໂຊຈູເຮັດເພິ່ນມື້ອັນ ມື້ເຂົ້າດາວຫະ. ເພິ່ນກໍເລີຍເຈັບຫົວ ເພິ່ນກໍເລີຍບໍ່ໄດ້ອັນ ອອກໄປກິນນຳ ກໍເລີຍພາກັນກິນກັນນະກັບອ້າຍນ້ອຍສອງຄົນ ກິນຖ້າຜົວເຮົາມາເລີຍວ່າ ລົດຄັນໃດມາກະບໍ່ແມ່ນ ລົດຄັນໃດມາກະບໍ່ແມ່ນ ອ້ນກະຄອງຫັ້ນແຫຼະ ເພາະວ່າມີລູກນ້ອຍເນາະ ອ້ນກະໃຫ້ລູກນ້ອຍໄປນຳ ມີ FC ເພິ່ນກະຕິເລື່ອງຂ້ອຍເອົາລູກໃຫ້ບ່າວເຕ້ນີ້ແຫຼະ ໄປເນາະ ເພາະວ່າບ່າວເຕ້ຫັ້ນລາວບໍ່ໄດ້ດື່ມ ລາວບໍ່ໄດ້ກິນ ລາວບໍ່ໄດ້ເມົາ. ແລ້ວລາວກໍເລີຍບອກວ່າ ເຂົ້າເມືອກ່ອນເດີ ວ່າເຮົາຂໍເມືອພັກຜ່ອນກ່ອນ ເຮົາເມື່ອຍ ເຂົ້າເມືອກໍເຂົ້າເມືອ. ສາວນ້ອຍວ່າ ເມືອພັກຜ່ອນໂລດເຕ້ ລູກສາວກໍໄດ້ ເມືອພັກຜ່ອນແລ້ວ ຄ່ຳແລ້ວພີ່ນ້ອງ ພີ່ພອຍກໍມາ ຂີ້ເຫຼົ້າກໍມາແລ້ວບັດນີ້ ເພາະວ່າກິນເບຍນະ ເບຍຫັ້ນເຫຼືອຈາກມື້ເຂົ້າດາວນະ ສີ່ຂວດເນາະພີ່ນ້ອງເນາະ ມັນເຫຼືອຫັ້ນນະ ກໍເລີຍກິນເບຍຫັ້ນສີ່ຂວດຫັ້ນແຫຼະ ກໍເອົາອອກມາເທື່ອລະຂວດ ພາກັນກິນຫັ້ນນະ ແຕ່ກິນກັນກັບພີ່ຂີ້ເຫຼົ້າມາ ແລ້ວກໍກິນ ມີຂີ້ເຫຼົ້າແດ່ ພີ່ພອຍແດ່ ກິນນຳກັນເມື່ອຄືນນີ້ຫະ ກິນໄປນຳ ລົມໄປນຳ ເວົ້າໄປນຳດອກພີ່ນ້ອງເອີຍ. ຄັນວ່າ ຕັ້ງອົກຕັ້ງໃຈກິນອີ່ຫຼີນະ ໂອ້ຍ ເບຍສີ່ຂວດມັນກໍຊິໝົດຕາເວັນພຸ້ນລະ. ແຕ່ອັນນີ້ເຮົາກິນແລ້ວເຮົາກໍເຮັດເປັນອັນເຮັດນັ້ນເຮັດນີ້ ຂາຍເຄື່ອງຂາຍຂອງເຮົາໄປນຳຫັ້ນນະ ແລ້ວກໍລົມກັນໄປນຳແດ່ ໂອນກໍຂາຍເຄື່ອງແດ່ ເຮັດເຄື່ອງຂາຍໄປນຳໃດ໋ ໂອນກໍຈ້າມຮອດດອກ ຈ້າມລູກຊີ້ນ ຈ້າມຫົວໃຈໄປນຳມື້ວານນີ້ຫະ. ໂອນກໍໂທຫາ ໂທຫາບໍ່ຮັບສາຍ ບ່າວເຕ້ມື້ວານນີ້ ໂທແນວໃດກໍບໍ່ຮັບ ໂທທາງເບີກໍບໍ່ຮັບ ໂທທາງເຟສກໍບໍ່ຕິດ ໂທທາງອັນເມສເຊັນເຈີນະ ໂທໄປແລ້ວເພິ່ນວ່າ ເພິ່ນເວົ້າຄາຂັບລົດ ກໍເລີຍບໍ່ໄດ້ຮັບສາຍ ລູກກໍຫຼັບເນາະ. ແລ້ວກໍ ແລ້ວບ່າວເຕ້ກໍຍ່າງອອກ ອອກໄປ ອອກໄປກັບອໍໂຕ້ຫັ້ນແຫຼະ ໄປ ແຕ່ວ່າລາວກໍຊິແບບບໍ່ໄດ້ຄ່ອຍນັ່ງນຳຫັ້ນນະ ລາວຊິໄປຕະຫຼອດ ໄປກັບອໍໂຕ້ຫະ ໂຕນັ້ນອັນຂີ່ລົດຕືດໄປແລ້ວ ໄປ ໄປເຮີງ ອັນສາວນ້ອຍຕຳບັກຫຸ່ງອອກມາມື້ວານນີ້ ໄປນີ້ກ່ອນ ແບບຄືຫຼີກຈາກເຮົາຢູ່ຫັ້ນນະ ມື້ວານນີ້ ເຂົາຖາມວ່າໃຫ້ລາວເມົາບໍ່ ລາວບໍ່ໄດ້ເມົາ ບ່າວເຕ້ນະ. ມື້ວານປີໃໝ່ເພິ່ນກໍພາລູກພາເຕົ້ານະ ເຂົ້າໄປຫຼິ້ນນຳຍ່າ ໄປຫາຍ່າເລີຍ. ແລ້ວລາວຫັ້ນດີທີ່ວ່າ ລາວນະບໍ່ກິນເຫຼົ້າກິນເບຍ ທັງທີ່ລາວເອົາລູກໄປ ລາວເອົາລູກເຂົ້າສະຫວັນນຳ ແລ້ວລາວອັນບໍ່ກິນເຫຼົ້າກິນເບຍ ບ່າວເຕ້ນະ. ມາຮອດແລ້ວກະ ແມ່ເຖົ້ານ້ອຍເຫັນເບຍໃຫ້ຈອກດຽວ ກິນເບຍຈອກດຽວ ແລ້ວກໍເຂົ້າມານອນ ເຂົ້າມາພັກ ເຮົາໄປນອນພັກຜ່ອນກ່ອນເດີ ເຮົາເມື່ອຍ ເຂົ້າໄປໂລດ ພັກຜ່ອນໂລດ ແມ່ເຖົ້ານ້ອຍກໍວ່າ. ປີ້ງປາທູລູກເອີຍ. ແບບລາວຊິໄປຫັ້ນໄປນີ້ຢູ່ຫັ້ນນະ ລາວຊິແບບ ລາວຊິບໍ່ໄດ້ນັ່ງເລີຍນະ ລາວຢືນແບບໄລ່ອໍໂຕ້ລະ ຄືວ່າແຫຼະ ອໍໂຕ້ກໍດື້ເນາະພີ່ນ້ອງເນາະ ລາວກໍຊິໄປຫັ້ນ ໂຕນັ້ນກໍຕືດ ຂີ່ລົດຈັກໄປ ເຫິງເຕີບຈຶ່ງຊິໄດ້ມາ ລາວກໍຕືດໄປວ່າຫັ້ນນີ້. ບາດນີ້ລູກຊີ້ນນີ້ເນາະ ມັນຊິໝົດ ບາດນີ້ໂອນກໍເລີຍວ່າ ຊິເຂົ້າມາເອົາລູກຊີ້ນ ອອກໄປຈາມ ກັບມາເອົາໄມ້ຈາມ ແລ້ວກໍເອົາຫົວໃຈອອກມາແຊ່ມ້ຽນ ບັດກັບມາຈາກຂາຍຂອງ ແລ້ວຊິມາເຮັດນຳຫົວໃຈນີ້ໄວ້ຂາຍມື້ນີ້ ຄວາມໝາຍຂອງຂ້ອຍນະ. ມາໂອນກໍເອົາຫົວຈອກຫົວໃຈມາແຊ່ ແລ້ວກໍເອົາລູກຊີ້ນ ເອົາໄມ້ຈອກໄມ້ຈາມ ບ່າວເຕ້ແຫຼະ ໄປໃສ່ນ້ຳມັນ ໄປໃສ່ນ້ຳມັນລົດກັບອໍໂຕ້ເນາະ ພີ່ນ້ອງເນາະ. ເລື່ອງຂອງເລື່ອງ ຖາມວ່າລາວເມົາບໍ່ ລາວບໍ່ໄດ້ເມົາດອກ ເພາະວ່າລາວກິນເບຍຈອກດຽວ ແມ່ເຖົ້ານ້ອຍເຫັນໃຫ້ຫັ້ນ ແລ້ວລາວກໍມາພັກຜ່ອນ ຈົນເປັນອັນຊົ່ວໂມງ ອັນ 2 ຊົ່ວໂມງ ລາວເຂົ້າມາພັກຜ່ອນນະ. ເພິ່ນລະໄປພາອັນ ໄປໃສ່ນ້ຳມັນລົດ ມ້ຽນນ້ຳມັນລົດນະໝົດ. ບາດນີ້ຂ້ອຍກໍເຂົ້າມາເອົາລູກຊີ້ນ ເຂົ້າມາເອົາອັນຫົວໃຈອອກມາແຊ່ມ້ຽນ. ບັດເລີກຈາກຂາຍຂອງມາເຮັດແລ້ວ ມັນຈຶ່ງບໍ່ເປັນນ້ຳແຂງ. ເຂົ້າມາແລ້ວອອກໄປບາດນີ້ ເອົ້າ ຜົວເຮົາຍັງບໍ່ໄດ້ມາບໍ? ໂອນລະຖາມອັນສາວນ້ອຍເນາະ ກໍມີພີ່ພອຍແດ່ຢູ່ຫັ້ນ. ເຂົ້າໄປແນວໃດ? ຂີ່ລົດເຂົ້າໄປໃນເຮືອນເມື່ອກີ້ນີ້ ມຶງບໍ່ເຫັນບໍ? ສາວນ້ອຍວ່າ. ເອົ້າ ເຮົາອອກມາກີ້ນີ້ ເຮົາຄືບໍ່ເຫັນ? ໂອນລະວ່າແນວນີ້. ເອົ້າ ເອົ້າ ຄືວ່າແນວນັ້ນ ລາວວ່າແນວນີ້. ເອົ້າ ອີ່ຫຼີ ເຮົາອອກມາກີ້ນີ້ ເຮົາໄປເອົາລູກຊີ້ນກັບອັນໄມ້ຈາມນີ້ ເຮົາບໍ່ເຫັນອີ່ຫຼີໃດ໋ ເຮົາບໍ່ໄດ້ເຫັນ. ເຮົາອອກມາຈາກເຮືອນກີ້ນີ້ ເຮົາບໍ່ໄດ້ເຫັນ. ເອົ້າ ຂີ່ລົດເຂົ້າໄປກັບນີ້ກັບອໍໂຕ້ວ່າ ພີ່ພອຍກໍວ່າ ພີ່ກໍເຫັນແດ່ໂອນວ່າ ຂີ່ລົດເຂົ້າໄປຄັກແນ່ກັບອໍໂຕ້ຫະ. ເອົ້າ ເວົ້າໄປແລ້ວຊິເຈົ້າແມ່ນຕາຜາດບໍ? ໂອນລະວ່າແນວນີ້ ເພາະວ່າເຮົາຂີ່ລົດອອກມາຈາກເຮືອນກີ້ນີ້ ເຮົາຄືບໍ່ເຫັນລູກເຫັນຜົວເຮົາຂີ່ລົດເຂົ້າໄປວ່າ. ພີ່ພອຍກໍເລີຍ ນ້ອງບອນ ເຈົ້າແລ່ນໄປເບິ່ງພໍ່ເຈົ້າດູຢູ່ເຮືອນວ່າ ເຫັນບໍ່ພໍ່ເຈົ້າກັບນ້ອງເຈົ້າວ່າ. ນ້ອງບອນກໍແລ່ນເຂົ້າມາເບິ່ງ ແລ່ນເຂົ້າມາແລ້ວກໍແລ່ນອອກໄປ ບໍ່ເຫັນໃດຫະ. ເຮົາວ່າແລ້ວຊິເຈົ້າຕາຜາດແລ້ວວ່າ ບໍ່ໄດ້ຮອດ 10 ນາທີຊ້ຳ ພີ່ນ້ອງເອີຍ. ບຸນໜຶ່ງເຫັນອ້າຍນາກັບໂອນຂີ່ລົດອອກໄປບາດນີ້. ເອົາ ສອງຜົວເມຍນີ້ຊິພາກັນໄປໃສ? ເອົາ ໄປອັນເບິ່ງຜົວມຶງຫັ້ນແຫຼະ ອັນ ຜົວມຶງກັບລູກມຶງເກີດອຸບັດຕິເຫດຢູ່ທາງແບງ ເຈ້ຂາວໂທມາບອກນີ້ນະ ໄປເບິ່ງວ່າ. ໂອ້ຍ ອ້ນກໍລົ້ມທັງ ຊິລົ້ມທັງຢືນແລ້ວແຫຼະ ໂອ້ຍ ຮ້ອງຂຶ້ນເລີຍແຫຼະ ຢູ່ໃນອັນຮ້ານຂາຍຂອງເລີຍແຫຼະ. ສາວນ້ອຍວ່າ ອ້ນ ມຶງຕັ້ງໃຈ ມຶງຕັ້ງໃຈ ມຶງຕັ້ງສະຕິ. ອ້ນນະຢ້ານ ແບບເຄີຍເຫັນໃນຄລິບຫັ້ນນະພີ່ນ້ອງ ເຄີຍເຫັນໃນຄລິບແບບວ່າ ເກີດອຸບັດຕິເຫດແຫຼະ ເຂົາໂທມາບອກຍາດບອກຄອບຄົວແຫຼະ ແບບເຂົາຖາມວ່າເປັນອີ່ຫຍັງອັນຫຼາຍບໍ່ຊີ້ນະ ໃຫ້ມາເບິ່ງເອົາເອງຊີ້ນະ. ອ້ນບໍ່ຢາກໄປ ອ້ນເຫັນສະພາບໄປນັ້ນຫັ້ນນະ ຄິດເປັນຫ່ວງອໍໂຕ້ຫຼາຍ. ຖາມວ່າຜົວເຮົາເປັນຫ່ວງ ເຮົາກໍເປັນຫ່ວງຫັ້ນແຫຼະ ແຕ່ລູກເຮົາມັນນ້ອຍ ເຮົາກໍເປັນຫ່ວງ. ເພາະວ່າບ່າວເຕ້ລາວເຄີຍບອກອ້ນຕະຫຼອດເວລາຂີ່ລົດນີ້ ມີລູກນ້ອຍນີ້ໃຫ້ລະວັງໃດ໋ ໃຫ້ລະມັດລະວັງ ມີລູກນ້ອຍນີ້ໃຫ້ເຈົ້າລະວັງ. ລາວຊິບອກຂ້ອຍ ຮ້າຍຂ້ອຍຕະຫຼອດ ເລື່ອງອັນຂັບລົດຂັບລາງນີ້ ເລື່ອງລູກເລື່ອງເຕົ້ານີ້ ຊິເຕືອນຂ້ອຍ ໃຫ້ຂ້ອຍມີສະຕິນູ້ນນີ້ນັ້ນ. ລາວຊິເປັນຄົນແບບລຳໄລ. ມາສຸດທ້າຍແຫຼະ ລາວອັນ ບາດສຸດທ້າຍແຫຼະ ລາວອັນພາລູກລົ້ມ ບາດນີ້ ບາດສຸດທ້າຍ ຄັນເປັນອ້ນນີ້ ປາໂທ້ ອ້ນບໍ່ຢາກຄິດສະພາບ ພີ່ນ້ອງເອີຍ. ບ່າວເຕ້ລາວຊິບໍ່ໄວ້ໃຈຂ້ອຍແລ້ວ ເລື່ອງຂັບລົດຂັບລາງ ລາວກໍຊິຮ້າຍແຫຼະ ຊິຮ້າຍ ຊິເວົ້າໃສ່ຂ້ອຍຫຼາຍຢ່າງຫຼາຍແນວແຫຼະ. ແຕ່ຂ້ອຍກໍບໍ່ໄດ້ຮ້າຍລາວດອກ ຂ້ອຍກໍບໍ່ໄດ້ເວົ້າໃສ່ລາວ. ຄົນເຮົາມັນບໍ່ມີໃຜຢາກໃຫ້ມັນເກີດ ເລື່ອງອຸບັດຕິເຫດນີ້ ມີແຕ່ວ່າໃຫ້ກຳລັງໃຈກັນ. ເບິ່ງ ບາດນີ້ຂີ່ລົດໃຫ້ລະມັດລະວັງ ບໍ່ມີໃຜຢາກໃຫ້ມັນເກີດດອກ. ຂ້ອຍກໍບອກລາວ ນີ້ແຫຼະມັນເປັນມາ ບໍ່ໃຫ້ໂທດກັນ. ເຈົ້າກັບລູກບໍ່ເປັນຫຍັງກໍດີແລ້ວ ຂ້ອຍກໍໄດ້ໂລ່ງອົກໂລ່ງໃຈ ອ້ນວ່າ. ບໍ່ໄດ້ໄປວຽກມື້ນີ້ ບ່າວເຕ້ກໍໄດ້ ເພາະວ່າເຈັບຂາຢູ່ ເມື່ອສາມມື້ ຜົມໄປ ຜົມໄປ ມື້ອື່ນບໍ່ຕ້ອງໄປ ເຈັບຂາຍັງອັນນັ້ນຢູ່ ບາດເພິ່ນກໍຍັງແດງກາກຊາກຢູ່ ພີ່ນ້ອງເອີຍ ແດງເລືອດຍິ້ມຢູ່. ເບິ່ງຜ້າຫົ່ມແພປົກ ຜ້າຜູ້ບອກຜູ້ບອນ ອ້ນຫາກະຊັກມື້ວານນີ້ ຊັກແລ້ວກໍແຂ້ງເພິ່ນນັ້ນແຫຼະ ໄປອັນເລືອດເຕັມຢູ່ຄ່ະ ໄປປ່ຽນຜ້າຜູ້ບອນ ທາຢາຢູ່ ກິນຢາຢູ່ ເພາະວ່າໄປອັນຄລີນິກ ຄລີນິກເພິ່ນກໍເອົາອັນຈັດຢາລ້າງບາດລ້າງແຜນະໃຫ້ ແລ້ວກໍຈັດຢານະໃຫ້. ນັ້ນແຫຼະ ເລື່ອງຂອງເລື່ອງມັນນະເປັນແນວນີ້ ເພາະວ່າລາວອັນຊິໄປຕະຫຼອດນະກັບລູກນະ ລາວຊິບໍ່ໄດ້ຄ່ອຍຢູ່ ພີ່ນ້ອງເອີຍ ຂີ່ລົດຕືດໄປຫັ້ນຕືດໄປນີ້ຢູ່ ກັບອໍໂຕ້ ລາວຊິບໍ່ໄດ້ຄ່ອຍຢູ່ກັບ ນັ່ງ ມັນຮອດບໍ່ໄດ້ນັ່ງຊັ້ນນະ. ແບບກົ້ນບໍ່ຕິດຕັ້ງ ຄັນນັ່ງປະມານນັ້ນ. ແຕ່ກະສາທຸພີ່ນ້ອງເອີຍ ເທວະດາເພິ່ນເບິ່ງເຮົາຢູ່. ອ້ນກໍຕົກໃຈຄົກພວກພີ່ນ້ອງ. ໂອ້ ມື້ຄືນນີ້ກໍກິນເບຍ ເຫຼືອມື້ເຂົ້າດາວເນາະ ສີ່ຂວດ ກໍກິນນຳກັນ. ຖາມວ່າອ້ນເມົາບໍ່ ກໍບໍ່ໄດ້ເຊີງວ່າເມົາພີ່ນ້ອງ ຊຶມແຫຼະ ອ້ນກໍໄດ້. ບໍ່ຄິດວ່າມັນຊິເກີດ ບໍ່ຄິດວ່າມັນຊິເປັນ. ຄົນກໍຄິດຫຼາຍອັນຫຼາຍຢ່າງພີ່ນ້ອງເອີຍ. ເພິ່ນຢາກເວົ້າໄປໃນທາງບໍ່ແມ່ນເດ້ ຄິດ ໂອ້ຍ ຫຼາຍພີ່ນ້ອງ ຕົກໃຈ. ມື້ຄືນນີ້ຕົກໃຈ ຂີ້ເຫຼົ້າ ຂີ້ເຫຼົ້າພາໄປ. ໂອ້ຍ ຕັ້ງສະຕິເອື້ອຍເອີຍ ຕັ້ງໃຈ ຕັ້ງໃຈວ່າ. ໂອ້ຍ ຕາຍລະຂີ້ເຫຼົ້າເອີຍ ເປັນຫ່ວງອໍໂຕ້ເດ້ ເປັນຫ່ວງອໍໂຕ້ເດ້. ໄປເຫັນອໍໂຕ້ກະໂດດກອດແມ່ ແລ້ວວ່າຂອບມົກຂອບໃຈເຈ້ຂາວ. ລົດລົ້ມແລ້ວກະມີຄົນມາຊ່ອຍ ຄົນກາຍໄປກາຍມາຫັ້ນແຫຼະ ເຂົາຊ່ອຍ ຊ່ອຍໄດ້ແລ້ວລົດ ແລ້ວກະ ແລ້ວຍ່າງໄປຫາເຈ້ຂາວ ໃຫ້ເຈ້ຂາວນະໂທຫາໃຫ້ ໂທລະສັບກໍບໍ່ໄດ້ຖືໄປ. ຂອບມຸກຂອບໃຈອັນ ຂີ້ເຫຼົ້າຫຼາຍໆ ຂອບມຸກຂອບໃຈອັນ ທາງນ້າສາວນ້ອຍນຳ ເອື້ອຍອ້ນ ອ້າຍນ້າ ພີ່ນ້ອງເອີຍ ເອື້ອຍມົນ ອ້າຍເພັດ ເພິ່ນໄປເບິ່ງນຳກັນມື້ວານ ມື້ຄືນ. ແມ່ນຫຍັງລູກ? ລູກກໍຢາກເວົ້າ ຢາກເວົ້າ ພີ່ນ້ອງ ແມ່ນຫຍັງ? ເວົ້າມາບາດນີ້. ບໍ່ ຕົກໃຈບໍ່? ເຈົ້າກໍຕົກໃຈບໍ່? ເຈົ້າກໍເປັນຫ່ວງບໍ່ລູກ? ເປັນຫ່ວງພໍ່ກັບນ້ອງນີ້ບໍ່? ເປັນຫ່ວງນ້ອງແລ້ວກວ່າ. ນ້ອງນ້ອຍ ນ້ອງຍັງນ້ອຍບໍ່ລູກ? ມາຮອດ ນ້ອງມາຮອດກໍແລ່ນໄປກອດນ້ອງໄດ້ພີ່ນ້ອງ ເຖົ້າບອນ. ນ້ອງກໍບໍ່ໄດ້ຮູ້ຈັກຫຍັງ ອ້ນກໍຂຶ້ນລົດ ແລ້ວກໍຂີ່ລົດກັບແມ່ເຖົ້ານ້ອຍມາ ແລ້ວກໍຊີໂວຊີເວ ແລ້ວເຖົ້າອໍໂຕ້ບອກເຫດການພີ່ນ້ອງ ຢູ່ໃສວະ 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 ວ່າ ເວົ້າບໍ່ຮູ້ແມ່ນຫຍັງລູກ ລູກເວົ້າຫຍັງ ບໍ່ຮູ້ວ່າ ຮູ້ວ່າ ໄປຮອດລົດແລ້ວກໍລົງລົດ ແລ້ວກໍແລ່ນໄປໃສ່ລົດ ແລ້ວກໍລູບລົດ ແລ້ວກໍສ່ອງເບິ່ງລົດ ແລ້ວກໍລູບ ລູບແຫຼະ ຮູ້ວ່າ ຮູ້ວ່າ ວ່າເພິ່ນບອກ ເພິ່ນຢາກບອກວ່າ ລົດລົ້ມລົດຫຍັງຫັ້ນແຫຼະ ຢາກບອກເຫດການໃຫ້ຟັງຫຍັງປະມານນັ້ນແຫຼະ. ໂຕ ໃຄແຕ່ລູກບໍ່ເປັນຫຍັງ ບໍ່ໄດ້ເປັນຫຍັງຫຼາຍ. ເສຍເຄາະເສຍເຂັນໄປພີ່ນ້ອງ ປີໃໝ່ຟ້າໃໝ່ ມີແຕ່ສິ່ງດີໆເຂົ້າມາບາດນີ້. ສຸກກາຍສຸກໃຈ ຢູ່ດີມີແຮງ FC ໝົດທຸກຜູ້ທຸກຄົນກໍຄືກັນ. ເດີນທາງໄປໃສກໍໃຫ້ຕະຫຼອດປອດໄພເດີ ໝົດທຸກຜູ້ທຸກຄົນ ໃຫ້ຢູ່ດີມີແຮງ ໂຊກໝານລ່ຳລວຍ ເຮງໆລວຍໆ ຖືກຫວຍລວຍເບີ. ມື້ນີ້ກໍເປັນວັນທີ 2 ຫວຍໄທອອກມື້ນີ້ ເລກໄທອອກແລ້ວມື້ນີ້ ພີ່ນ້ອງເອີຍ. ທະບຽນລົດແຫຼະ ລອງສ່ຽງເອົາ ອ້ນນະ ບາງທີກໍຊິຊື້ ບາງທີກໍຊິບໍ່ຊື້ຫັ້ນນະ. ແລ້ວຮຽບຮ້ອຍ ມີແຕ່ຊິເອົາໄປລ້າງຕື່ມອີກ ຫຼັງຈາກເຮົາແຊ່ນ້ຳກອກນ້ຳກ້ອນມັນລະລາຍແລ້ວ ມັນເປັນນ້ຳກ້ອນພີ່ນ້ອງເອີຍ. ອ້ນກໍຊິໄປລ້າງຕື່ມ ແລ້ວກໍຊິໝັກເຄື່ອງ ໝັກເຄື່ອງແລ້ວກໍເອົາໄປຈ້າມ ຈ້າມຂາຍລູກຊອກລູກຊີ້ນນຳ. ໂອເຄເດີພີ່ນ້ອງເດີ ຄລິບນີ້ກະລາໄປກ່ອນພີ່ນ້ອງ. ອ້ນກໍເວົ້າເລື່ອງເຫດການເມື່ອຄືນນີ້ແຫຼະໃຫ້ຟັງ. ບ່າວເຕ້ລາວບໍ່ໄດ້ເມົາບໍ່ໄດ້ຫຍັງດອກ ລົດມັນລັອກເດີພີ່ນ້ອງເດີ. ຈັກມັນເປັນອີ່ສັງ ມັນລັອກ ມັນເປັນກຶກໆໆໆ ທຳອິດນະ ແລ້ວກໍລັອກເລີຍ. ເພາະວ່າເວລາອ້ນຂີ່ມັນກໍເປັນແບບດຶງ ດຶງແບບຍືດ ແບບມັນຄືບໍ່ໄປຍືດ ແລ້ວກໍຍືດໄປແບບນີ້ຫັ້ນນະ ຊຸກໄປເລີຍແບບນີ້ນະ. ມັນເປັນແບບ ເພາະວ່າເປັນແບບ ເປັນອັນນັ້ນນະ ເປັນຕົວເຫຼັກອັນນັ້ນນະ ເຫຼັກລວດຫະ. ໂດຍ ລອງເບິ່ງ ລອງຂີ່ເບິ່ງ ບາງເທື່ອມັນບໍ່ເປັນເລີຍກໍມີ. ລອງເບິ່ງບໍ່ ໂອ້ຍ ບໍ່ຢາກລອງແລ້ວ ແມ່ຢາກເອົາໄປເຊັກເດີລູກເອີຍ. ຕ້ອງເຊັກໃຫ້ມັນລະອຽດເນາະພີ່ນ້ອງເນາະ. ຢ້ານ ບໍ່ ໃຫ້ເຈົ້າລອງຂີ່ແບບຊ້າໆ ຂີ່ສະຖານີໄປຮອດເຮືອນເບິ່ງ. ໄປລະພີ່ນ້ອງ ສະບາຍດີ.